ເດີ. ສະບາຍດີຕອນແລງທຸກຄົນ, ມື້ນີ້ກະຊິພາທຸກຄົນໄປເລາະທົ່ງໄຮ່ທົ່ງນາເນາະ. ນາເຂົາກໍບໍ່ໄດ້ໄກປານໃດ ລົງໄປນີ້ນາແຄມບ້ານ. ຊິພາທຸກຄົນໄປເບິ່ງຂຸດກະປູ ແລ້ວກໍຊິຂຸດກະປູ. ມື້ນີ້ກະຊິໄປຂຸດກັບນ້ອງໂຊດາ ແລ້ວກະນ້ອງຕຸກ. ໄປເບິ່ງກັນເລີຍວ່າກະປູຢູ່ທົ່ງໄຮ່ທົ່ງນາ ມັນຊິເລິກ ຫຼືມັນຊິຕື້ນເນາະ, ເພາະວ່າເຄີຍຂຸດແຕ່ເກົ່າກໍບໍ່ເລິກປານໃດນະ. ໄປເບິ່ງນຳກັນເລີຍທຸກຄົນ. ໄປ. ອຸປະກອນເຮົາກໍຊິມີສຽມເນາະທຸກຄົນ ແລ້ວກະມີຄອງທີ່ເຮົາໄປໃສ່ກະປູ. ອາກາດຕອນແລງຄືແບບໜາວໆແຮງທຸກຄົນ, ຂ້ອຍຈະນຸ່ງເສື້ອແຂນຍາວສອງໂຕ. ອາກາດຍາມແລງຢູ່ບ້ານນີ້ຄືແບບໜາວລົມແຮງ. ສົບອັນໜ້າກໍເລີ່ມແຕກນະ. ນີ້ກໍໜ້າຈະແມ່ນ ອ້ອມ ນ້ອງໂຊດາຍ່າງມາດິ. ຕົວນີ້ກໍຄືຂຸດຈິລໍຂຸດແລກເນາະທຸກຄົນ. ເຫັນຢູ່ບໍ່ນີ້? ຫາຫູບໍ່ເຫັນຊ້ຳ ນີ້ ໝົດແລ້ວ. ຈິລໍຍາມນີ້ມັນກໍເລີ່ມຫຍັງວະ ເລີ່ມໄຂ່ ເລີ່ມອັນນັ້ນແລ້ວເນາະທຸກຄົນ ເພາະວ່າກ່ຽວເຂົ້າແລ້ວແຫຼະ. ບາງໆ ກວ້າງໆ ເລິກແທ້ ເລິກແທ້ວະ. ບ້ານເລີກ ເພິ່ນຢູ່ເທິງ. ຂຸດລົງໄປອັນເລິກເຕີບເນາະທຸກຄົນ ທີ່ເຫັນ ມັນເບິ່ງວ່າມັນມີຊ້ອນບໍ່ ຫຼືວ່າມີໂຕດຽວ. ນີ້ເດ້ໂຕແມ່. ຈົກເບິ່ງອີກກ່ອນ ມີບໍ່? ໂອ້ ບໍ່ມີ ມີແຄ່ໂຕດຽວ ໂຕແມ່. ໄປ ເຮົາໄປເບິ່ງຂຸຍໃໝ່ເລີຍ. ບໍ່ໄດ້ຕິຕຸກ ເອົາ ຄືຕັນຫູມັນບໍ່ຈັກອັນນີ້ ຫຼືວ່າຂຸຍຈິລໍອອກແລ້ວບໍ່? ອອກແລ້ວ. ໂຫ ສະຕຸກເພິ່ນຂຸດບໍ່ໄດ້ຊ້ຳເນາະ ຄືຊິແມ່ນຂຸຍທີ່ແບບວ່າມັນອອກໄປແລ້ວ ມັນໜີໄປຂຸຍໃໝ່ແລ້ວ. ແມ່ນນີ້ຂຸດ ນີ້ຂຸດ ນີ້ຂຸດໃຫຍ່ ມີປານຳ. ດຽວເຂົ້າມາຫຼາຍຂຸດດຽວນີ້. ສະກາຍ ມີປານຳ. ຕົວໃຫຍ່ບໍ່? ເອີ ປາງາມ ປາງາມ. ເອີ ນີ້ນະ ຂຸຍຈິລໍມັນອອກມາຕາຍແລ້ວ. ຂຸຍນີ້ຈິລໍມັນຕາຍແລ້ວທຸກຄົນນີ້ ຂຸຍບັກໃຫຍ່ນີ້. ຊ່ວງນີ້ມັນກໍເລີ່ມແບບວ່າ ເຂົາເອີ້ນຫຍັງ ລໍສາບບໍ ເລີ່ມຕາຍແລ້ວນະ ກິໂລນະ. ໄຂ່ປະໄວ້ແລ້ວມັນກໍຕາຍແລ້ວ ໝົດລະດູການແລ້ວ. ຕາຍແລ້ວ ກູດບັກໃຫຍ່. ໂອ້ຍ ຂຸດເລິກໆ ບໍ່ ຫາຫູມັນ ຫາຫູມັນ ກໍຂຸດເລິກໆ. ດິນມັນອ່ອນ. ມາພີ້ລະ ສຸດາ ຢ່າໄປບັງກ້ອງເນຍ ເວລາເຂົາຖ່າຍ. ແລ້ວ ເອີ ໄດ້ແລ້ວ ເຫັນແລ້ວ ນີ້ ໂອ້ຍ ຕົວແມ່ອີກນະຮະ. ເອົາເລີຍ. ຢູ່ຜູ້ດຽວບໍ່ເຫງົາບໍ່ເນາະ? ມັນຄືບໍ່ມີຊ້ອນ ຊ້ອນສອງໂຕ. ໄດ້ສອງໂຕແລ້ວ. ເຫັນແຕ່ໂຕມັນ. ສຸດາຈັບໃສ່ ບໍ່ຈະບໍ່ກ້າຈັບ. ເຮົາຈະບໍ່ຖົມເນາະທຸກຄົນ ເພາະວ່າມັນຢູ່ໄຮ່ນາ ມັນບໍ່ໄດ້ຢູ່ຄັນນານະ ບໍ່ຖົມກໍໄດ້. ຖ້າມັນຢູ່ຄັນນາ ເຮົາກໍຈະຖົມ ຢ້ານຄັນນາລຸ. ນີ້ມາຕໍ່ຂຸຍນີ້ເລີຍ. ຂຸດຕຸກ ຂຸດບ່ອນສຸດາເຮັດຢູ່. ບໍ່ເຫັນ. ບໍ່ເຫັນແລ້ວ. ດຽວມັນອອກແລ້ວມັນປົນ ມັນຂຸຍ ຂຸຍອັນ ຖ້າມັນເປັນຮູ ອັນຮູແບບນີ້ ມັນບໍ່ໄດ້ອັດຮູແບບນີ້ນະ ຄືອັນມັນອອກແລ້ວນະທຸກຄົນ ມັນອອກມັນໄປແລ້ວ ຫຼືວ່າມັນຕາຍ. ນີ້ທີ່ມັນເປັນຮູມັນ ຖ້າເຮົາຂຸດລົງໄປ ເຮົາອາດຈະເຈີແບບວ່າຂີ້ເຂັບຫຼືງູເນາະ ເຮົາຈະບໍ່ຂຸດຖ້າເປັນຮູແບບນີ້ນະ ເຮົາຈະເອົາແຕ່ແບບຮູມັນຕັນແບບນີ້ ມັນຕັນຮູເນາະ ແບບນີ້ນະ ຄືແບບວ່າມັນອອກໄປແລ້ວ. ເປັນຫວັດ. ເບິ່ງເດີ ມັນອອກ ຢ່າໄປຈົກມັນເດີ. ໄປຈົກນີ້ນະ. ໃຈຢູ່ບໍ່ອັນນີ້ກະ. ຂຸດໄປຈົນບໍ່ເຫັນເລີຍ. ຫາຍ. ວ້າ ໄດ້ສາມໂຕ. ຮູກະປູອັນກໍບໍ່ເລິກປານໃດເນາະທຸກຄົນ ແຕ່ວ່າໂຕບໍ່ໃຫຍ່ປານໃດ ກະປູນາ ໂຕນ້ອຍ ລູກມັນ. ໂອ້ຍ ລະວັງມັນກົບນະ. ເອົາໃສ່ ໃສ່ ເວລາເປີດທ້ອງ ເອົາກ້າມມັນກ່ອນ. ຫາຕໍ່ ຕໍ່ໄປ. ນີ້ທຸກຄົນ ຮູກະປູກໍບໍ່ໄດ້ໃຫຍ່ນະ ມັນກໍເລີຍໂຕນ້ອຍ ກະປູ ລູກກະປູ. ຂຸດລົງໄປກໍໜ້າຈະບໍ່ເລິກປານໃດ ມັນຮູບໍ່ໃຫຍ່. ໂອ້ຍ ກະເດືອດ. ຈັບແລ້ວ ຈັບແລ້ວ ນີ້ ເອີ ຫັ້ນນະ ເດ້ ໄດ້ແລ້ວ ໂຕປະມານສ່ຳໂຕເກົ່າຫັ້ນແຫຼະທຸກຄົນ ບໍ່ໃຫຍ່ປານໃດ. ນີ້ ນີ້ ກະປູນາ ປູນານະ ເບິ່ງນີ້ ໂອ້ຍ ຂຸດບ້າງເຖິງເທິງ ນາ. ຈັບ. ເອົາມາຂຸດຮູນີ້ ຊິເບິ່ງນີ້ ເບິ່ງວິທີ. ໂທລະສັບເດີ ເຈາະແລ້ວເທິງໆ ພຸ້ນລົງມາ. ດຽວເອົາແມ່ນ ຖົມຮູ ເຫັນບໍ່? ທີ່ໃດຄືຖົມຮູ ກະປູ ຄືເຫັນກະປູ ຂີ້ຫີນນັ້ນນະ ຂີ້ຫີນຖົມ ຢູ່ໃສລະ? ໄດ້ລະບໍ່? ຈັບຂຶ້ນມາ ຢ່າພາໄປຟັງ. ເຮີ້ຍ ໄດ້ແລ້ວ ໄດ້ຕົວນ້ອຍເດີພີ່ນ້ອງ ສູ້ຊີວິດໄດ້. ເຫັນແບບດຽວເລີຍ. ຈັບອ້າງກ້ອງມື້ນີ້ກໍໄດ້. ນີ້ ປົກກະຕິມີບັດນີ້ ໄປຫາກ່ອນ ໄປຫາກ່ອນນີ້ ຫາກ່ອນອື່ນໄດ້ປະ? ໃສ່ຈະຂຶ້ນຢູ່ນີ້ ວິທີຂຸດກະປູເຮົາຕ້ອງບາງແບບຮູ ໃຫ້ຮູກວ້າງໆເນາະທຸກຄົນ ມັນຈະໄດ້ເຫັນ ມັນຈະໄດ້ເຫັນໄວ ຈະຂຸດງ່າຍ ຈະບໍ່ຖົມຮູມັນ. ດິນກໍອ່ອນຄັກ ພໍດີຂຸດ. ຫຶ? ໂອ້ ໃຫຍ່ແທ້. ຮູໃຫຍ່ຮູເລິກຂະໜາດ ໄດ້ກົບໃຫ້ຂ້ອຍແດ່ແມ່ ລຸ້ນໆ ລຸ້ນວ່າຊິມີກົບຊ້ອນບໍ່ທຸກຄົນ ເພາະວ່າຮູນີ້ມັນໃກ້ກັບໜອງສະເດ້. ເຮີ້ຍ ກະປູ. ໂອ້ ຕົວໃຫຍ່ຢູ່ນະທຸກຄົນ. ມາແລ້ວ ມາແລ້ວ ນີ້ ມາ ມາ ເດັດ ເດັດ ເດັດກາມັນ ເດັດກາມັນ. ໂອ້ ໂອ້ ມາ ມາ ຈັບ ຈັບໂລດ ມັນເດັດແລ້ວ ເດັດແລ້ວ. ເອີ ເອົ້າ. ຍັດເອົານີ້ ໄປເລີຍ. ແມ່ນບໍ່ນີ້? ເຮີ້ຍ ອັນນັ້ນ ຫອຍຕີນແມ່ເຮົາ ຫາ ຜູ້ດີ ຫາ ຜູ້ດີ. ແມ່ນບໍ່ ສາວໄກ່ຢູ່ນີ້ ໄຟຟ້າເວົ້າ ແມ່ນບໍ່ ກະປຸກ ບໍ່ຂຸດ ອັນນີ້ມັນຄືນ້ອຍ ໂຊດາຊິ ບໍ່ຄ່ອຍ ຫຼາຍຕາ ເອົາ ຈັບແດ່ ໂອ້ ມັນເດີ ມັນງະເຈີເດີ ກັບນີ້ ໂອ້ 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 ນັ້ນໆໆ ນີ້ເຮົາໄດ້ຈັກແຕນເຮົາ ຊື້ກ່ອນຈັກແຕນ ໂອເຄ ເດັດຕີນມັນເດີ ເອົາໄດ້ເລີຍ ເດັດຕີນມັນກ່ອນ ເດັດເຮັດຫຍັງ? ເອົາ ມັນກໍໄປເລີຍ ກະປູຂອງສາວຕຸກນະທຸກຄົນ ບໍ່ ອັນຈັບບໍ່ໄດ້ຊ້ຳ ຢ້ານມັນຂົບ ໂຫງໄປ ແລ້ວວ່າຄຸນກະປູ ຜູ້ບ່າຍກະປູ ກະປູຂຶ້ນຮອດເສື້ອກະປູເມືອ. ມັນ ໂອ້ຍ ອ້າວ ຕື່ນເຖາະທຸກຄົນ ຂຸດສອງສາມບາດໜຶ່ງໄດ້ເລີຍ ນີ້ ເອົ້າ ມັນຢາກອອກເລີຍສາວໄກ່ເອີຍ ຢາກອອກໄປ ອັນ ມັນຊິໄຂ່ໄວ້ແລ້ວມັນກໍຊິອອກໄປທ່ຽວແລ້ວບໍ່ ນີ້ມີຂຸຍນີ້ ມັນຢູ່ຕິດກັນ ຖ້າເບິ່ງຂຸຍນີ້ກໍຊິຕື່ນຄືກັນບໍ່ ລຸ້ນໆ ຕົວນີ້ເລິກເລີຍ ເປັນຫູມັນ ແມ່ນບໍ່? ຍັງນະ ຍັງບໍ່ທັນເຫັນ ນີ້ ຕົວນີ້ມັນຢູ່ກັບຕົວແມ່ ແຕ່ວ່າມັນຢູ່ຄົນລະອັນ ຄົນລະຂຸຍ ນັ້ນແຫຼະ ເຫັນ ສາວໄກ່ຊິຈັບ ເດັດ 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 ຈັບຊະດີໆ ມັນໄຂ່ ລີລໍລື ລື ລື ໃສ່ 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 ມີໄຟຢູ່ນະ ນີ້ກະ ອັນເດ ປູມາກະທະ ບໍ່ເຫັນ ບັນຍາກາດຂອງເຮົາ ບໍ່ມີ ມັນຫັກ ມີຂອງເຄີຍຊົນຢູ່ບໍ່ ລະອາຍໃຈບໍ່ ຊິແຕ່ງງານກັນ ບໍ່ແຄອີຫຍັງ ນອນບ້ານ ງເດ້ ຢ້ານແບບ ໄດ້ແລ້ວ ນີ້ໄດ້ແລ້ວ ໄດ້ແລ້ວ. ບໍ່ມີ. ກະໄດ້ສ່ຳນີ້ເນາະທຸກຄົນເນາະ ຂຸດອັນ ມື້ນີ້ເຮົາກໍມາຄ່ຳ ແລ້ວກໍບໍ່ໄດ້ຫຼາຍປານໃດ ພໍດີໄດ້ພໍປົ່ນ ປົ່ນກິນກັບອັນໜຶ້ງຜັກ ຫຼື ລວກຜັກເນາະ ກໍພໍດີພໍປົ່ນ ເຮົາຈະປົ່ນໃສ່ກັນເລີຍ ກະປູກັບອັນຈິລໍ. ກະຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ອອກມາໄຮ່ມານາເນາະ ດົນແລ້ວທີ່ເຮົາບໍ່ໄດ້ອອກມາ ກະມື້ນີ້ກະມາຂຸດ ພໍດີແບບອາກາດເຫັນວ່າມັນເຢັນດີ ຫຼືວ່າມັນໜາວຫັ້ນນະ ກໍເລີຍວ່າຢາກຫາແນວເຮັດ ກໍເລີຍອອກມາຫາຂຸດກະປູຢູ່ໄຮ່ຢູ່ນາ. ກະຝາກທຸກຄົນຕິດຕາມ ແລ້ວກົດໄລກົດແຊ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ໃຜເປັນ FC ອັນສາວຕຸກກະຄອມເມັນມາໄດ້ເດີ ວ່າອັນມັກສາວຕຸກບໍ່. ຄລິບນີ້ກະຂອບໃຈທຸກຄົນເດີ ທີ່ຕິດຕາມ ແລະ ຮັບຊົມຈົນຈົບຄລິບ. ບາຍບາຍ.